ສະບາຍດີ ເປັນຄລິບທີສອງຂອງມື້ນີ້ທຸກຄົນ. ເຮົາມາລົດໄຟອີກ ຕອນນີ້ປະມານ 9 ໂມງ. ດຽວເຮົາຊິພາທຸກທ່ານເບິ່ງອັນນີ້ບັດນີ້ນະ ເບິ່ງຖະໜົນໄກສອນ ພົມວິຫານເນາະ ອັບເດດເບິ່ງແລວທາງລົດເມດ່ວນ BRT ໃນມື້ນີ້ນະ ຈະເປັນຈັ່ງໃດ. ລົດມັນໜ້າຈະບໍ່ຕິດແລ້ວແຫຼະ ຕອນນີ້ປະມານ 9 ໂມງຫຍັງແລ້ວເນາະ. ດຽວພາເບິ່ງ ມື້ເຊົ້ານີ້ກໍໄດ້ຄລິບໜຶ່ງ ຍາວໆລົງໄປທາງເຂດອັນນັ້ນພຸ້ນແຫຼະ ເຂດດົງໂດກໄປນັ້ນ. ບັດນີ້ເຮົາຈະເຂົ້າໄປທາງຖະໜົນໄກສອນ ພົມວິຫານນີ້ ເລາະລົງໄປທາງເຂົ້າສູ່ຖະໜົນອາຊຽນເນາະ. ພາເບິ່ງ ອັບເດດເບິ່ງແລວທາງລົດເມດ່ວນ BRT ເພິ່ນນະເນາະ ວ່າເປັນຈັ່ງໃດລະ. ເຂດນີ້ເຮົາຍັງບໍ່ໄດ້ມາຖ່າຍດົນເຕີບ ຕັ້ງແຕ່ເພິ່ນມີແຈ້ງການມາເນາະ. ສ່ວນຫຼາຍເຮົາຖ່າຍມີແຕ່ທາງເຂດຖະໜົນເສດຖາທິລາດກັບອັນນ່າດົງໂດກທາງໜ້ານີ້ ໃຄ່ແຈ້ງການເພິ່ນອອກມາ, ແຕ່ວ່າໂຕທາງໜ້ານີ້ເຮົາຍັງບໍ່ໄດ້ອັນນ່າຖ່າຍເນາະ ຄືວ່າຍັງບໍ່ໄດ້ຖ່າຍນີ້ແຫຼະ. ດຽວອັບເດດເບິ່ງມື້ນີ້ ມື້ນີ້ເປັນວັນທີ 2 ຂອງເດືອນ 10 ເນາະ ວັນທີ 2 ຂອງເດືອນ 10 2025. ໂອ້ ລົດຫຼາຍ ທາງໜ້າເຂົາເຈົ້າເຮັດຫຍັງ ລົດນັ້ນຫວາ. ໂອ້ ລົດຄັນນີ້ເພຢູ່ນີ້ເນາະ ເຂົາເຈົ້າຍູ້ຢູ່ນີ້ ຕິດບໍ່ໄດ້ບໍ? ລົດຕິດບໍ່ໄດ້. ໂອ້ ໄດ້ຈອດໄຟແດງ. ໂອ້ ເຮືອນຫຼັງນີ້ງາມ ມີຜູ້ສາວຢືນຢູ່ຫັ້ນນຳ ຄະລືຫາດເຂົາເຈົ້າ. ເບື້ອງນັ້ນນີ້ ເຮົາຈະເຂົ້າໄປທາງນັ້ນແຫຼະ ເຂົ້າໄປທາງອັນນ່າ ໂພນເຄັງ ໂພນພະເນົາ. ໂອ້ ລົດໜ້າຈະໄປວຽກໄປງານເວັດແລ້ວເນາະ. ລົດໃຫຍ່ເຂົ້າມາຫຼາຍເດ້ ບັດນີ້ໂມງເວັດໂມງເຮັດການແລ້ວ ເຂົາເຈົ້າຈະປ່ອຍລົດອັນນີ້ເຂົ້າມາ. ໂອ້ ລົດເມນີ້ໄປໃສນີ້? ຫວຽດນາມບໍ? ຈິດປະສົງຍອດນິຍົມ ນະຄອນຫຼວງວຽງຈັນ ສະຫວັນນະເຂດ ສີສົ້ມ. ໂອ້ ທາງນັ້ນລົດຍັງຫຼາຍເດ້ ມາແຕ່ທາງອັນດົງໂດກພຸ້ນຫັ້ນ. ເຮົາຈະເຂົ້າໄປທາງອັນນ່າ ຖະໜົນໄກສອນ ພົມວິຫານ ເບິ່ງວ່າລົດຊິຕິດບໍ່? ໜ້າຈະບໍ່ຕິດແລ້ວນະເນາະ. ຜູ້ສາວ ຕອນນີ້ 9 ໂມງຫຍັງ. ລົດກໍຍັງເຂົ້າໄປຫຼາຍຢູ່ເດ້ເນາະ ທາງຖະໜົນນະ ຖະໜົນອັນນ່າ ໄກສອນ ພົມວິຫານ. ເຮົາເບິ່ງລົດເຂົ້າໄປ. ລອງເບິ່ງເຂົ້າເມືອງ ຕອນນີ້ລົດມັນຊິຕິດບໍ່? ຕອນປະມານ 9 ໂມງເນາະ 9 ໂມງ. ມັນເວັດໂມງໄປວຽກ ເວັດໂມງເຂົ້າໄປການແລ້ວເນາະ ເຂົ້າການກໍແມ່ນ 8 ໂມງ. ເຮົາໃກ້ຈະໄດ້ໄປແລ້ວ. ເຈົ້າອັນທີ່ ບຸດຕິດບໍ່ ຫຼືຕິດ ລອງເບິ່ງ ໄປເບິ່ງເນາະ. ໂອ້ ເຂົາເຈົ້າກຳລັງແປງຢູ່ນີ້ທຸກຄົນເອີຍ. ລ່າສຸດທາງລົດເມດ່ວນ BRT ວ່າຊິຕິດ ຕິດໄດ້ບໍ່? ໂມງນີ້ຊິຕິດຢູ່. ອັນນີ້ລົດເຂົາເຈົ້າແປງ ກຳລັງເຮັດຢູ່ ກຳລັງແປງຢູ່ເນາະ ນີ້ເນາະ. ລົດລົງ ລົດລາດຢາງ ລົດໂລ ລົດລິງ ກຳລັງເຮັດ ກຳລັງແປງຢູ່ອັນນີ້. ໂອ້ ເຂົາເຈົ້າເປົ່າເນາະ ເຂົາເຈົ້າເປົ່າຂີ້ຝຸ່ນ ແລ້ວເຂົາເຈົ້າລາດຢາງໃສ່. ໂອ້ໂທ້ ລົດຈັກຜ່ານມານີ້ຈວດເລີຍ. ຈຸດນີ້ກຳລັງແປງຢູ່ ຂູດຂີ້ຊາຍອອກ ແລ້ວກໍເທຢາງໃສ່ໃໝ່. ບ້ານນາຍຄຳນີ້ເຂົ້ານີ້ເດ້ທຸກຄົນ ຜັບດັງ ຮ້ານບັນເທີງດັງເຂົ້ານີ້ ນາຍຄຳ. ມັນມີລຳວົງຍ້ອນຍຸກເນາະ ມັນເປັນສະໄຕແບບລຳວົງລາວໆນະ ແລະຄົນລາວເຮົາມັກໝໍລຳເດ້. ທີ່ເປັນທະນາຄານຕົວນີ້. ເຈົ້າກຳລັງເຮັດຢູ່ນີ້ກໍໄດ້. ເບິ່ງວ່າມັນຊິຕິດບໍ່ນະທຸກຄົນ ເຂົ້າເມືອງຕອນໂມງນີ້. ແທັກຊີໄປມັນກໍບໍ່ຕິດ ລົດແທັກຊີໄປເສີຍ. ຖະໜົນໄກສອນພົມວິຫານລ່າສຸດເດີທຸກຄົນເອີຍ. ໂອ້ ຮ້ານຂາຍລົດມັນບໍ່ກັນຫຼາຍ ບໍ່ໄດ້ຕິດເນາະ ອັນນີ້ນະ ສັນຈອນໄດ້ຄ່ອງໂຕ ມັນເພັດລະ. ແຕ່ວ່າບໍ່ຮູ້ວ່າບ່ອນສີ່ແຍກໄຟຫໍປະຊຸມມັນຊິຕິດບໍ່ ຫຼືຈັ່ງໃດ. ໂອ້ ທາງນີ້ຄືລົດຍັງຫຼາຍແທ້. ເບຣກຢູ່ນີ້ຊື່ໆຕິບໍ? ທຸງຊາດນີ້ເພິ່ນກໍໃສ່ທຸງ ທັງມີກອງປະຊຸມ ເພິ່ນກໍຜ່ານໄປແລ້ວບໍ ກອງປະຊຸມອັນນ່າ ອົງຄະນະພັກນະຄອນຫຼວງ ຍັງຕໍ່ໃສ່ນັ້ນເດ້ ບັດນີ້ຕໍ່ໃສ່ ສະເຫຼີມສະຫຼອງ ສປປ ລາວ ຄົບຮອບ 50 ປີບໍ ແມ່ນຫຍັງປະມານນີ້ແຫຼະເນາະ. ຄືຢູ່ທາງເດີ່ນທາດຫຼວງນີ້ ເພິ່ນກຳລັງປູແປງຂຶ້ນໃໝ່ຫັ້ນນະ ປູລາດຢາງເດີ່ນສະໜາມຫຼວງຂຶ້ນໃໝ່ ໃຫ້ມັນງາມຂຶ້ນເກົ່າ. ຫຼາຍປີແລ້ວເດ້ ສະໜາມຫຼວງກໍໄດ້ ເພິ່ນລາດຢາງຂຶ້ນ ກໍບໍ່ຕິດເນາະ ສັນຈອນໄດ້ປົກກະຕິເດ້. ຈອດນີ້ຫວາ. ກຳລັງແປງກໍມີ ບ່ອນຮື້ຖອນກໍມີ ທາງລົດເມດ່ວນເພິ່ນນີ້ກໍໄດ້ ປັບປຸງ ຮື້ຖອນປັບປຸງ ບໍ່ແມ່ນວ່າຊິຮື້ຖອນເນາະ ເອີ້ນວ່າປັບປຸງໃຫ້ມັນແທດເໝາະກັບຄວາມເປັນຈິງ ສະພາບແວດລ້ອມຫັ້ນແຫຼະ. ເຮົາບໍ່ໄດ້ໃຊ້ໄມທຸກຄົນຕອນນີ້ເນາະ ລືມໄມ ຈະເວົ້າອັນນີ້ ເຮົາກໍເວົ້າແຮງໆເອົາໜ້ອຍໜຶ່ງ. ອັນນີ້ກໍບໍ່ໄດ້ຕິດ 9 ໂມງແລ້ວ ສ່ຳນີ້ເອີ້ນວ່າສັນຈອນໄດ້ປົກກະຕິເລີຍ. ທາງໜ້າໂຮງແຮມລາຊະວົງ. ເຂດນີ້ເຂດຫຼັກ 5 ເນາະ ຫໍປະຊຸມແຫ່ງຊາດຫຼັກ 5 ຫຼັກ 7 ທາງຫຼັງ ທາງນີ້ ທາງໜ້າທາງເປັນຫຼັກ 5. ໂອ້ ຕົວນີ້ຕິດໄຟແດງຕິ ອັນນີ້ນະ. ກໍຈະເບິດລະເນາະ ໂມງນີ້. ໂອ້ ມາຕິດຢູ່ນີ້ເດີບາດນີ້. ທາງໜ້າໂຮງແຮມ ໂອ້ ຕິດໄຟແດງບາດນີ້. ໂອ້ ຫຼືທາງໜ້າມັນຊິຕິດວະ? ບໍ່ຕິດຕິບໍ່? ນີ້ 9 ໂມງ 58 ເຮົາກໍຢາກຟ້າວໆໜ້ອຍໜຶ່ງ ຟ້າວເລີຍແຫຼະ ເພິ່ນຟ້າວໜ້ອຍໜຶ່ງ. ຢາກພາທຸກທ່ານເບິ່ງວ່າມັນຊິຕິດບໍ່ນະ 9 ໂມງລະ. ຖ້າມາຕອນປະມານນັ້ນມັນຕິດຢູ່ແລ້ວ ແຕ່ວ່າມັນບໍ່ຫຼາຍ ກໍບໍ່ແນ່ໃຈວ່າຈະເປັນຈັ່ງໃດ. ໂອ້ ແຖວນີ້ຄືຈະຫຼາຍ ຄັນຫຼາຍເຮົາຈະປີທາງຂ້າງນີ້. ມັນຕິດໄຟແດງຢູ່ນີ້ເນາະ. ໂອ້ ຢ້ານຕິດເດ້. ຖ້າມັນຕິດນີ້ ເຮົາຈະແຍກຂ້າງໜ້ານີ້ ເຂົ້າໄປທາງອັນນ່າ ໂຮງໝໍ 150 ຕຽງ ສອດໄປເຂດເມືອງສີໂຄດຕະບອງ. ໂອ້ໂຫ ຕິດ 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 ຢ່າດົນເດ້ ຢ່າດົນເດ້. ເຈົ້າຄືບໍ່ປ່ອຍ ປ່ອຍ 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 ປ່ອຍເຂົ້າໄປເລີຍເນາະ. ລະບາຍແບບທາງເຂົ້າກໍປ່ອຍເຂົ້າໄປກ່ອນນະ ມີຢູ່ຕາມຈຸດຕາມແຍກກັນເນາະ. ໄປໄດ້ລະບັດນີ້ ມັນໜ້າຈະເປັນຈອດໄຟແດງບໍ ເບິ່ງຕົວຈິງ. ຫໍປະຊຸມອັນນີ້ ດຽວນີ້ຊະ ໄປພຸ້ນມັນຊິຕິດ ດຽວຈອດໄຟແດງລະ. ເຮົາບໍ່ຢາກຖ້າ ຖ້າເຮົາໄປຊື້ມັນກໍມາວິດໜ້ອຍດຽວເນາະ ຄ້ານຖ້າໄຟແດງ ມານີ້ເອົາຊະ ຟ້າວເດ້. ມື້ໜ້າເຮົາຈຶ່ງໄປທາງນັ້ນເນາະ ແຖວອັບເດດແຖວໂພນເຄັງຮະ ສະຖານີນະ. ເຮືອນຫຼັງນີ້ງາມເລີຍທຸກຄົນ ເພິ່ນເຮັດແລ້ວລະ. ເຮືອນເຮົາມາຍັງແປງ ກຳລັງແປງເນາະ. ອັນນີ້ທາສີເດີ ງາມເດີ. ໂອ້ ຄະລືຫາດ. ເຮົາໄປທາງໜ້ານີ້ກໍສອດໃສ່ເຂດອັນນ່າ ໂຮງໝໍມິດຕະພາບ ລົງໄປທາງນັ້ນພຸ້ນລະ. ລົດມັນໜ້າຈະບໍ່ຕິດ. ຫຼັກສູງໆນີ້ ຫຼັກໂທລະພາບແຫ່ງຊາດ ແລ້ວກະວິທະຍຸເນາະ ສະຖານີ ຫຼັກ 6 ຫຼັກ 6. ທ້ອງຟ້າຢູ່ນະຄອນຫຼວງວຽງຈັນເຮົາປອດໂປ່ງດີເວີຍມື້ນີ້ເນາະ. ກໍສອດໃສ່ບ້ານ ເຂດບ້ານສີວິໄລພຸ້ນ. ດຽວເຮົາຈະໄປທາງນີ້. ມັນມາແຕ່ທາງສີວິໄລ. ໂອ້ ການສັນຈອນຍາມແບບນີ້ ແຖວນີ້ເຮົາບໍ່ໄດ້ເກັບຈັກເທື່ອເດ້ທຸກຄົນ ຍາມໂມງນີ້ນະ 8 9 ໂມງ 10 ໂມງເຊົ້ານີ້ນະ 9 ໂມງນະ. ຕອນນັ້ນເຮົາມາເກັບມີແຕ່ຕອນເຊົ້າໆເລີຍເນາະ ກັບຕອນຫົວແລງ. ເຮົາມານີ້ ບ້ານໂພນສະຫວ່າງ ເຂດໂຮງໝໍ 150 ຕຽງ ເຂດນີ້. ວຽງຈັນ 2025 ນີ້ຕົ້ນເດືອນ 10 ແລ້ວມື້ນີ້. ໂຮງໝໍມິດຕະພາບຈະຢູ່ເບື້ອງນີ້ເຮົານີ້ ເບື້ອງນັ້ນນະ. ເບື້ອງຂວາມືເຮົາຫັ້ນ. ໂອ້ ລົດນີ້ຄ່ອນຂ້າງວ່າຢາກຫຼາຍໆໜຶ່ງ ແຕ່ກໍໄປໄດ້ຢູ່ສ່ຳນີ້. ຕົວນີ້ຈະເປັນຖະໜົນດົງໂດກໂພນຕ້ອງເນາະ. ທາງຫຼັງເຮົາມາແຕ່ທາງດົງໂດກ. ທາງດີແລ້ວ ທາງເບຕົງ ສອດໄປໃສ່ເຂດໂຮງກາຍະສິນ. ເຂດເມືອງຈັນທະບູລີແລ້ວເດີທຸກຄົນ ເຂດນີ້ ເຂດເມືອງຈັນທະບູລີແລ້ວ. ເຂດເມືອງຈັນທະບູລີ ຕໍ່ໃສ່ເຂດເມືອງສີໂຄດ. ອ້າວ ຜູ້ສາວ ຜູ້ສາວ ມີລົດຈັກ ຜູ້ສາວ ຜູ້ສາວ. ທາງໜ້ານີ້ຈະເປັນສາມແຍກເລີຍ. ຖ້າເຮົາລ້ຽວອັນນ່າ ຊ້າຍກໍເຂົ້າໄປພຸ້ນແຫຼະ ເຂົ້າໄປສອດໃສ່ເຂດໂພນເຄັງພຸ້ນນະ. ຕົວນັ້ນມາສອດໃສ່ນີ້ຈະເປັນຖະໜົນອັນນັ້ນ ອັນນ່າ ມັນຫຍັງເກາະ ໂພນພະເນົາ ໂພນຕ້ອງຈອມມະນີເນາະ. ຖະໜົນເຂດດຽວກັນ ເລນດຽວກັນ. ເຂດທາງໜ້ານີ້ເຂດຕະຫຼາດໂພນຕ້ອງຈອມມະນີ. ສອງຂ້າງນີ້ກໍເລີ່ມຂາຍເຄື່ອງຂາຍຂອງເຕັມ ເປີດຮ້ານເປີດຫໍ. ຖ້າເຮົາລ້ຽວຕົວນີ້ນີ້ໄປໜອງທາ ໄປອັນ ບ່ອນລົດເຫຼືອງໆປະມານນີ້ນະ. ໜອງທາສອດອອກດອນແດງພຸ້ນແຫຼະ. ແຕ່ເຮົາໄປເບື້ອງ ຂດໂຮງກາຍະສິນ. ຕົວນີ້ຈະເປັນຄ້ອຍຕະຫຼາດໂພນທອງຈອມມະນີ. ວຽງຈັນບ້ານເຮົາ ອັບເດດເລື້ອຍໆ ເຮົາກໍໄດ້. ຕະຫຼາດຈະຢູ່ເບື້ອງນັ້ນນີ້ ມັນຂຽວໆຫັ້ນ. ນີ້ເປັນຕະຫຼາດໂພນທອງຈອມມະນີ. ເຮົາໄປທາງໜ້ານີ້ກໍຊອດໃສ່ອັນນັ້ນແລ້ວເດ້ ຊອດໃສ່ເຂດໂຮງກາຍະສິນລະ. ເບິ່ງລົດມາທາງເບື້ອງນັ້ນ ຈະມາແຕ່ທາງນັ້ນ ມາແຕ່ທາງອັນນ່າ ໜອງທາ. ຍັງແມ່ນເຂດເມືອງຈັນທະບູລີຢູ່ເນາະ ໄຂ່ໜອງດ້ວງໄປຈຶ່ງເປັນເຂດເມືອງສີໂຄດຕະບອງ. ໂອ້ ບັນຍາກາດງາມ ປອດໂປ່ງທ້ອງຟ້າກໍໄດ້ ສະພາບແວດລ້ອມກໍໂອເຄເນາະ ປອດໂປ່ງດີ ພາບບັນຍາກາດສົດໆເລີຍ ເກັບໃຫ້ບັນດາທ່ານໄດ້ເບິ່ງໄດ້ຊົມ ວຽງຈັນບ້ານເຮົາ ຈາກເຂດເມືອງໄຊທານີ ສູ່ເມືອງຈັນທະບູລີ ສູ່ເມືອງສີໂຄດຕະບອງ ເຊົ້ານີ້ຜ່ານສາມເມືອງເນາະ. ລ້ຽວຂວາເລີຍແຖວນີ້. ເຂົ້າພໍດີໄຟແດງ. ເຂດນີ້ເຂດໂຮງກາຍະສິນລະ ເຂດນີ້. ຢູ່ເບື້ອງນີ້ໂຮງກາຍະສິນ ເບື້ອງຂວາມືເຮົານີ້ ໂຮງກາຍະສິນແຫ່ງຊາດລາວ. ທີ່ເຮົາຈະແລ່ນຊື່ເຂົ້າໄປທາງໜອງດ້ວງ. ຖ້າເຮົາລ້ຽວອັນນ່າ ເຂົ້າໄປທາງນັ້ນກໍຊອດໃສ່ຕັນວິໄສຫ້ວຍຫົງພຸ້ນແຫຼະ ແຕ່ເຮົາຈະໄປຊື່ນີ້ຊອດເອົາໜອງດ້ວງເນາະ. ຖ້າເຮົາລ້ຽວອັນນ່າ ຊ້າຍກໍຈະໄປຊອດໃສ່ອັນນ່າ ເຂດແຄມຂອງພຸ້ນແຫຼະ ຊອດໃສ່ຖະໜົນອັນນ່າ ທີ່ຖານ ເຂດສວນເຈົ້າອະນຸວົງ ເຂດໂຮງແຮມອາມາລີພຸ້ນນະ. ໂອ້ ຖ້າທາງນັ້ນມາເວັດພຸ້ນແລ້ວຈຶ່ງໄດ້ໄປ. ເປັນໂຮງກາຍະສິນເດ້ທຸກຄົນນີ້ ນີ້ມາ ໂຮງກາຍະສິນມິດຕະພາບລາວໂຊວຽດເນາະ. ເຮົາຈະໄປຊື່ຊອດໃສ່ໜອງດ້ວງ ຊອດໃສ່ຖະໜົນອາຊຽນເຕ 2. ຕອນນີ້ 9 ໂມງປາຍ 12 ນາທີ. ຈອດຫຼາຍແທ້. ຮ້ານແປງລົດຈັກ. ໂອ້ ເຂົາເຈົ້າກິນເຂົ້າປຽກເນາະ. ໂອ້ ຮ້ານເຂົ້າປຽກດັງຕິ. ຄົນກິນຫຼາຍເນາະ. ມື້ໜ້າໄດ້ມາກິນເບິ່ງຊິ. ຫຼາຍ ລົດໃຫຍ່ຈອດຫຼາຍໆ ລົດຈັກເຂົາຈອດມາກິນຫຼາຍ. ແຊບນີ້ເປັນນັ້ນລະທຸກຄົນ ເຂົາເຈົ້າມາກິນຫຼາຍ. ແມ່ນຊື່ເຂົ້າສູ່ໜອງດ້ວງ ເຂົ້າສູ່ຖະໜົນອາຊຽນທີ 2 ແລ້ວບັດນີ້. ເຂດທົ່ງໂຕງ ຂຽວດີເນາະແຖວນີ້ ຕົ້ນໄມ້ນະໃຫຍ່. ຮອດເຂດຕະຫຼາດແລງໜອງດ້ວງລະ ເຂດນີ້ນະ. ຈຸດນີ້ຍັງຂຶ້ນກັບອັນນັ້ນຢູ່ ຂຶ້ນກັບອັນນ່າ ເມືອງຈັນທະບູລີຢູ່. ໄຂ່ສີ່ແຍກໄຟແດງຕົວທາງໜ້າພຸ້ນ ຈຶ່ງຂຶ້ນກັບເມືອງສີໂຄດຕະບອງເນາະ ຂຶ້ນກັບເຂດບ້ານໜອງດ້ວງເໜືອ. ຕົວນີ້ຫ້າແຍກທົ່ງໂຕງຕົວນີ້. ຈອດໄຟແດງອີກແລ້ວ. ໂອ້ ຄລິບນີ້ໄດ້ຍາມເຊົ້າໄດ້ສອງຄລິບເນາະ. ບໍ່ເປັນຫຍັງທຸກຄົນ ອັບເດດເນາະ ຄົນລະສາຍທາງກັນ. ເຮົາໄປປີ້ລົດໄຟມາເມື່ອກີ້ນີ້ ເຂົາເຈົ້າເອົາອັນນີ້ໃຫ້ນີ້ ເອົາປີ້ 5000 ໃຫ້ເປັນສອງປີ້ ເປັນຂອງລົດກອກໆ ບໍ່ອັນນີ້. ແລ້ວວ່າປີ້ໂຕ 10000 ຂອງໂຕນີ້ໝົດແລ້ວ ໂຕໃດກໍໄດ້ເນາະ. ມື້ເຊົ້ານີ້ຖ້າເປັນລົດອັນນ່າໂຮງແຮມ ໂຕນັ້ນຈະເປັນອັນນ່າ 20000 ກີບເດ້ໂຕນັ້ນ. ວ່າຈອດໄຟແດງລໍໄຟຂຽວ. ທາງໜ້າບ່ອນເຂດຍົກອັນ ໂຮງແຮມສູງຢູ່ ໂຕນີ້ກໍໄດ້ ເຮົາມາຖ່າຍອັບເດດຢູ່ດອກ. ແລ້ວຫຼາຍແລ້ວເນາະ. ບັນຍາກາດການສັນຈອນຢູ່ບ້ານເຮົາທຸກຄົນ ຕອນນີ້ເວລາປະມານ 9 ໂມງປາຍ 16 ນາທີ. ມັນບໍ່ຕົກລະ ຝົນກໍໄດ້. ໄປ ຂຽວລະ. ລົດຄັນນີ້ຄືໄປເຍີນແທ້. ຕະຫຼາດແລງໜອງດ້ວງ ແລ້ວຫຼາຍແລ້ວເນາະ ໂຮງແຮມເຂົາເຈົ້າກໍສູງເຈິ້ນເທິນເລີຍ. ຈະໃຫ້ມີແບບນີ້ຫຼາຍໆ ບ້ານເຮົາເນາະ ຄືຊິຄັກ. ໂຮງແຮມຂຶ້ນມາເລື້ອຍໆ ເລື້ອຍໆ ເຕີມໆ ໂຮງແຮມ ອາພາດເມັນ ສຳນັກງານຕ່າງໆເນາະ. ຕຳດຽວບໍ່ໄດ້ເດ້. ບໍລິສັດໂຕນີ້ ສົມບູນການຄ້ານີ້ ໂອ້ ພະນັກງານເຂົາເບິ່ງບັກຫຼາຍໆ ລົດຈັກເປັນ 20-30 ຄັນ ລົດຂົນສົ່ງອັນນີ້ກໍຫຼາຍໆ. ການຄ້າເຂົາເຈົ້າເຮັດມາດົນ ເປັນຂອງຄົນລາວເຮົາເອງ. ໂອ້ ລົດບັນທຸກສິນຄ້າກໍເຕັມຢູ່ໃນ ລົດນ້ອຍລົດໃຫຍ່ມີຄົບ. ນີ້ໄຂ່ແຍກໂຕນີ້ໄປຂຶ້ນກັບເມືອງອັນນັ້ນລະ ຂຶ້ນກັບເມືອງສີໂຄດຕະບອງລະ ເຂດບ້ານໜອງດ້ວງລະ ໜອງດ້ວງເໜືອເນາະ. ຄອມບູດີໄຟຂຽວ. ພາຍຫຼັງນີ້ກໍງາມເນາະ. ຖ້າເຮົາລ້ຽວອັນຂວາໂຕນີ້ ມັນໄປຄິວລົດເມສາຍເໜືອພຸ້ນແຫຼະ ເປັນຖະໜົນສີທອງ. ນີ້ເຂດນີ້ເປັນເຂດເມືອງສີໂຄດຕະບອງລະ ເຂດນີ້ນະ. ໃຄ່ໜີໄປນີ້ຄົນຈີນຫຼາຍແລ້ວເດ້ ໃຄ່ໜີໄປນະ. ຍາວໄປຮອດເຂດຊັງຈຽງພຸ້ນລະ. ປ້ຳນ້ຳມັນ PTT ໂຕນີ້ ຕຶກເທິງສູງເປັນຂອງເຊຟໂຣເລັກເນາະ ໄດ້ສ້າງຫຼາຍປີແລ້ວ ແຕ່ຍັງບໍ່ແລ້ວເທື່ອ ແບບສ້າງມາລະປະໄວ້ຫັ້ນນະ. ນີ້ໂຕນີ້ ຕຶກເທິງສູງ. ໂອ້ ປະມານນີ້ແຫຼະທຸກຄົນ ຮອດເຂດຊັງຈຽງແລ້ວເນາະ. ຄລິບນີ້ປະມານນີ້ແຫຼະ ອັບເດດພາຊົມການສັນຈອນມາທຸກຄົນເນາະ. ເອົາ ພົບກັນໃໝ່ທຸກຄົນ ສະບາຍດີ.